ແລະນີ້ກໍຄືວິດີໂອມາເຢືອນເມືອງເຟືອງ, ທົ່ງນາຂຽວງາມຂອງແຂວງວຽງຈັນແບບພິລຶກສຸດໆ. ແລະນີ້ກໍເປັນ EP ພິເສດຂອງເປັນລາວທ່ຽວ, ເຊິ່ງຈະມາທ່ຽວໃນຮູບແບບຂອງແຄມເປນ ລາວຊ່ອຍລາວ. ໂອເຄເນາະທ່ານຜູ້ຊົມ ແລະນີ້ກໍຄືເມືອງເຟືອງ ແຂວງວຽງຈັນ. ຂັບລົດມາຈາກນະຄອນຫຼວງວຽງຈັນແມ່ນ 160 ກວ່າກິໂລແມັດ, ໃຊ້ເວລາປະມານ 3 ຊົ່ວໂມງເນາະ. ສະຖານີທີ່ວ່າຂ້ອຍພາມາກໍແມ່ນວັດສິນໄຊຍາລາມ, ກໍແມ່ນຕັ້ງຢູ່ຫ່າງຈາກເມືອງເຟືອງກໍປະມານ 26 ກິໂລແມັດ ຫຼືວ່າຂັບລົດກໍແມ່ນ 30 ກວ່ານາທີເນາະ. ມາຮອດນີ້ກໍຖືວ່າງາມເລີຍ. ການອອກແບບຂອງວັດເພິ່ນນີ້ແມ່ນພິລຶກສຸດໆເນາະ, ບໍ່ວ່າຈະເປັນຮູບປັ້ນ ພະ ພະຍານາກ, ການດີໄຊຖືວ່າເປັນກິມມິກກີສຸດໆ. ຖືວ່າໃຜມາແຂວງວຽງຈັນ ຫຼືວ່າມາເມືອງເຟືອງນະ ຕ້ອງໄດ້ມາແວ່ວັດນີ້ເນາະ. ທາງດີ ບໍ່ຍາກ, ທາງດີເລີຍ. ກໍຊິປະມານນີ້, ອອກຈາກນີ້ກໍຊິໄປໂຊນນັ້ນ ໂຊນພຸ້ນແຫຼະ, ແຖວເຂື່ອນນ້ຳລີກ, ມັນຊິໄລ່ລົງມາເລີຍ, ມີເຂື່ອນນ້ຳລີກ, ມີສາມຕູດເມືອງເຟືອງ ຫຼືວ່າດອນກາງນ້ອຍເນາະ. ກໍຖ້າເບິ່ງບັນຍາກາດນຳກັນວ່າຊິເປັນແນວໃດເນາະ. ຫຼັກໆທີ່ວ່າພາມາທ່ຽວເມືອງເຟືອງກໍແມ່ນ ຂ້ອຍຮູ້ສຶກວ່າຄົນຮູ້ຈັກໜ້ອຍ, ຄົນບໍ່ຄ່ອຍມາ, ກໍຊິພາມາເບິ່ງວ່າເມືອງເຟືອງມີຫຍັງແດ່, ມັນງາມບ່ອນໃດ, ເປັນແນວໃດເນາະ. ແລ້ວກໍຄົນທ້ອງຖິ່ນແຖວນີ້ເພິ່ນບອກວ່າ ອອກຈາກນີ້ໄປປະມານ 9 ກິໂລແມັດເນາະ ຈະມີວັດໂຕໜຶ່ງຊື່ວ່າຜາສັງ, ວັດໂຕນັ້ນກໍງາມຄືກັນ, ແຕ່ວ່າເພິ່ນບອກວ່າວັດໂຕນັ້ນແມ່ນເພິ່ນນິຍົມໄປຂໍພອນເນາະ, ແຕ່ວ່າເຮົາກໍຄືຊິບໍ່ໄດ້ໄປແວ່ເນາະ, ກໍຊິບໍ່ໄດ້ພາໄປເບິ່ງ. ກໍຊິປະມານນີ້ກໍແລ້ວກັນ. ອອກຈາກນີ້ກໍຊິເຂົ້າໄປພຸ້ນເລີຍເນາະ, ຕຽມເບິ່ງບັນຍາກາດຢູ່ພຸ້ນນຳກັນ, ກໍຊິໄປກິນເຂົ້າຢູ່ພຸ້ນເລີຍ. ບໍ່ຮູ້ວ່າຊິກິນຮ້ານໃດ, ຖ້າເບິ່ງກັນຕໍ່. ໂອເຄເນາະທ່ານຜູ້ຊົມ ແລະນີ້ກໍຄືສາມຕູບໝື່ນເຟືອງ. ຫວ່າງກີ້ນີ້ເຮົາກໍໄປກິນເຂົ້າເນາະ ແລ້ວກໍໄປສຳຜັດບັນຍາກາດໜ້ອຍໜຶ່ງ ກໍຄືຊິເວົ້າໃຫ້ຟັງໜ້ອຍໜຶ່ງ ກໍຄືບັນຍາກາດຢູ່ສາມຕູບໝື່ນເຟືອງກໍແມ່ນຈະຄ້າຍໆຢູ່ແຄມນ້ຳຊອງຂອງວັງວຽງເລີຍ. ເວົ້າງ່າຍໆ ເມືອງເຟືອງກໍຄ້າຍໆຢູ່ວັງວຽງ ຕ່າງແຕ່ວ່າມັນສະຫງົບກວ່າ, ຄົນໜ້ອຍກວ່າ ແລ້ວກໍບໍ່ວຸ່ນວາຍ ບໍ່ແຊວ. ແຕ່ວ່າທີ່ສາເຫດທີ່ວ່າມາເວົ້າຢູ່ລົດກໍຄືເຂົາເຈົ້າເປີດເພງ, ມັນນັ່ງຢູ່ໃກ້ລຳໂພງໜ້ອຍໜຶ່ງ ມັນກໍເລີຍວ່າເວົ້າບໍ່ໄດ້. ກໍຊິສະຫຼຸບເນາະ ສຳລັບ EP ນີ້ກໍແມ່ນເມືອງເຟືອງ ໜຶ່ງມື້ໄປກັບເມືອງເຟືອງໄດ້ໄປໃສແດ່? ກໍຈະແມ່ນໄດ້ໄປນ້ຳລີກເນາະ, ໄດ້ໄປວັດສິນໄຊຍາລາມ, ໄປສາມຕູບໝື່ນເຟືອງ ແລ້ວກໍໄປຫາດດອນກາງນ້ອຍ. ຫາດດອນກາງນ້ອຍກັບສາມຕູບໝື່ນເຟືອງນີ້ຈະມີລັກສະນະຄ້າຍໆກັນ ກໍຄືເປັນຮ້ານອາຫານນີ້ແຫຼະ, ເປັນບ່ອນກິນດື່ມ, ບ່ອນພັກເຊົາແຄມນ້ຳ ແລ້ວກໍມີທົ່ງນາ ມີຫຍັງຄ້າຍໆກັນ. ມີກິດຈະກຳເທິງນ້ຳ ກໍຄືມີເຈັດສະກີໃຫ້ຫຼິ້ນເນາະ, ມີພາຂີ່ເຮືອນຳ, ມີເຮືອຄາຍັກໃຫ້ພາຍນຳ, ມີກົງເບງ ມີຫຍັງນັ່ງແຊ່ນ້ຳຫຍັງກໍວ່າກັນໄປ. ເພາະວ່ານ້ຳມັນຕື້ນນະ, ເຮົາຫຼິ້ນນ້ຳໄດ້, ນ້ຳໄຫຼບໍ່ໄດ້ແຮງເນາະ. ກໍຊິປະມານນີ້ ຝາກໄວ້ກັນແລ້ວກັນເນາະ ສຳລັບແຮັຊແທັກລາວຊ່ອຍລາວ ຫຼືວ່າລາວເຮັບລາວ. ຢ່າລືມ ເວລາເຈົ້າໄປໃສ ໄປໃຊ້ບໍລິການຂອງຄົນລາວ, ກິນອາຫານລາວ ຫຼືວ່າໄປທ່ຽວສະຖານທີ່ຕ່າງໆຂອງເມືອງລາວ ໃຫ້ເຈົ້າຕິດແຮັຊແທັກລາວຊ່ອຍລາວ ຫຼືວ່າລາວເຮັບລາວເນາະ, ເພື່ອວ່າບົ່ງບອກວ່າໂຕເຈົ້າເອງກໍແມ່ນຜູ້ໜຶ່ງທີ່ວ່າອອກມາສົ່ງເສີມ ຫຼືວ່າຂັບເຄື່ອນທຸລະກິດຂອງປະເທດລາວເຮົາເນາະ, ກໍແມ່ນຊ່ວຍເຫຼືອສົ່ງເສີມກັນຫັ້ນແຫຼະ. ກໍຊິປະມານນີ້ກັນແລ້ວກັນ, ຝາກໄວ້. EP ນີ້ກໍໝົດພຽງເທົ່ານີ້ໄດ໋, ບໍ່ໄດ້ໄປໃສຫຼາຍເນາະ, ເພາະວ່າເມືອງເຟືອງກໍມີສ່ຳນີ້ແຫຼະ, ພາມາຮູ້ຈັກເມືອງເຟືອງ ໃຫ້ທຸກຄົນໄດ້ເຫັນບັນຍາກາດທຳມະຊາດມັນຊື່ໆ.